ການຈັດຕັ້ງປະຕິບັດແຜນການລົງທຶນຂອງລັດໃນໄລຍະ 6 ເດືອນຕົ້ນປີ 2026 ນີ້ ແມ່ນພົບຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍປະການ, ເນື່ອງຈາກຮັບຜົນກະທົບໂດຍກົງຈາກອັດຕາເງິນເຟີ້, ການເພີ່ມຂຶ້ນຂອງລາຄາພະລັງງານ ແລະ ວັດສະດຸກໍ່ສ້າງຕ່າງໆ, ເຊິ່ງສົ່ງຜົນກະທົບໃຫ້ໂຄງການລົງທຶນຈຳນວນໜຶ່ງໄດ້ຊະລໍຕົວ ແລະ ປະຕິບັດໄດ້ລ່າຊ້າກວ່າແຜນການທີ່ກຳນົດໄວ້. ໃນກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ທີ່ຈັດຂຶ້ນໃນວັນທີ 7 ກໍລະກົດ 2026 ຜ່ານມານີ້, ພາຍໃຕ້ການເປັນປະທານຂອງທ່ານ ປອ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ຂຶ້ນຊີ້ແຈງຕໍ່ຂໍ້ຊັກຖາມ ແລະ ຄຳເຫັນຂອງຄະນະປະຈຳສະພາແຫ່ງຊາດ ກໍຄືສະມາຊິກສະພາແຫ່ງຊາດ ກ່ຽວກັບບັນຫາ ແລະ ມາດຕະການແກ້ໄຂຄວາມຫຍຸ້ງຍາກດັ່ງກ່າວ, ຊຶ່ງມີລາຍລະອຽດດັ່ງລຸ່ມນີ້. ຂໍ້ຫຍຸ້ງຍາກ ແລະ ບັນຫາຄົງຄ້າງໃນການຊຳລະໜີ້ສິນ. ສຳລັບການແກ້ໄຂໜີ້ຄ້າງຊຳລະໃຫ້ແກ່ໂຄງການລົງທຶນ ແລະ ໂຄງການສືບຕໍ່ໃນປີ 2026 ແມ່ນໄດ້ຂຶ້ນແຜນຊຳລະໃນມູນຄ່າ 1,773 ຕື້ກວ່າກີບ, ໃນນີ້ແບ່ງອອກເປັນແຜນປະຈຳປີຈຳນວນ 937 ຕື້ກີບ ແລະ ນະໂຍບາຍແກ້ໄຂໜີ້ສິນໃນຮູບແບບສ່ວນຫຼຸດຈຳນວນ 800 ຕື້ກີບ. ເຖິງຢ່າງໃດກໍຕາມ, ຕົວເລກດັ່ງກ່າວເຫັນວ່າຍັງມີຈຳນວນໜ້ອຍ ຖ້າທຽບໃສ່ມູນຄ່າໜີ້ສິນທີ່ຍັງຄ້າງຊຳລະຕົວຈິງທັງໝົດ. ສຳລັບທິດທາງ ແລະ ມາດຕະການແກ້ໄຂໃນຕໍ່ໜ້າ, ເພື່ອແກ້ໄຂບັນຫາແບບໝັ້ນຄົງ ແລະ ສ້າງຄວາມເຂັ້ມແຂງໃຫ້ແກ່ການລົງທຶນຂອງລັດ, ລັດຖະບານໄດ້ກຳນົດມາດຕະການເດັດຂາດ ແລະ ມີຈຸດສຸມດັ່ງນີ້. ໜຶ່ງ, ເລັ່ງຄົ້ນຄວ້າແຫຼ່ງທຶນເພີ່ມເຕີມ, ຊອກຫາແຫຼ່ງທຶນຊຳລະຈາກຫຼາຍຊ່ອງທາງ, ເປັນຕົ້ນແມ່ນເງິນເກີນແຜນ ແລະ ແຫຼ່ງອື່ນໆ, ພ້ອມທັງວາງແຜນເພີ່ມງົບປະມານການລົງທຶນ ໃຫ້ມີຈັງຫວະເພີ່ມຂຶ້ນໃນແຕ່ລະປີ ຕາມຄວາມສາມາດຂອງງົບປະມານຮອດປີ 2030 ໂດຍມີແຜນຈະເພີ່ມຂຶ້ນຈາກ 9,500 ຕື້ກີບໃນປີ 2026 ໃຫ້ບັນລຸເຖິງ 24,000 ຕື້ກີບໃນປີ 2030. ສອງ, ນຳໃຊ້ເຄື່ອງມືທາງການເງິນ ແລະ ຮູບແບບຮ່ວມທຶນ, ຄົ້ນຄວ້າແກ້ໄຂການອອກພັນທະບັດ, ຫັນໄປສູ່ການລົງທຶນແບບການຮ່ວມມືລະຫວ່າງພາກລັດ ແລະ ເອກະຊົນ PPP ແລະ ຮູບແບບ BOT ສ້າງ, ບໍລິຫານ, ໂອນກຳມະສິດ. ສາມ, ຈຳກັດ ແລະ ຄັດເລືອກໂຄງການຢ່າງເຂັ້ມງວດ, ຈຳກັດ ຫຼື ຍຸຕິໂຄງການສະເໜີໃໝ່, ໂດຍຈະເລືອກເວັ້ນເອົາສະເພາະໂຄງການທີ່ມີຄວາມຈຳເປັນແທ້ ທີ່ນອນຢູ່ໃນໂຄງການລະດັບຊາດ 225 ໂຄງການ. ໂຄງການເຫຼົ່ານີ້ຕ້ອງໄດ້ຮັບການຈັດຕັ້ງປະຕິບັດໃຫ້ໄດ້ມາດຕະຖານສາກົນ, ສອດຄ່ອງກັບວິໄສທັດ, ຍຸດທະສາດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ຕ້ອງເປັນໂຄງການທີ່ມີຜົນຕອບແທນສູງທາງດ້ານເສດຖະກິດ, ສັງຄົມ, ສິ່ງແວດລ້ອມ, ລວມທັງຕອບໂຈດການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກໃນເຂດຍຸດທະສາດ. ສີ່, ໂຈະ ຫຼື ຍົກເລີກໂຄງການທີ່ບໍ່ມີປະສິດທິຜົນ, ຮຽກຮ້ອງໃຫ້ບັນດາຂະແໜງການສູນກາງ ແລະ ທ້ອງຖິ່ນ ເລັ່ງກວດກາ ແລະ ປະເມີນຄືນບັນດາໂຄງການທີ່ມີການຈັດຕັ້ງປະຕິບັດລ່າຊ້າ, ບໍ່ມີຄວາມຄືບໜ້າ, ບໍ່ມີປະສິດທິຜົນ ແລະ ບໍ່ທັນມີຄວາມຈຳເປັນ ເພື່ອພິຈາລະນາໂຈະ ຫຼື ຍົກເລີກຢ່າງເດັດຂາດ, ລວມທັງໂຄງການຊ່ວຍເຫຼືອເພື່ອການພັດທະນາທາງການ ຫຼື ODA.